ຄົນລາວເຮັດຢູທູບຢູ່ປະເທດລາວໄດ້ເງິນແທ້ບໍ່? ໃນຄລິບນີ້ມີຄຳຕອບ. ສະບາຍດີທຸກຄົນ. ຍັງມີຫຼາຍໆຄົນເນາະ ທີ່ກະສົງໄສ ແລ້ວກະບໍ່ຮູ້, ຫຼາຍຄົນກະຮູ້ແລ້ວເນາະ, ຄົນລາວເຮົາຫຼາຍຄົນກະຮູ້ແລ້ວ, ແລ້ວກະມີອີກຫຼາຍຄົນກະຍັງບໍ່ທັນຮູ້ເນາະ. ໃນຄລິບນີ້ຂ້ອຍກະເລີຍໄປຫາຂໍ້ມູນມາ ມາເບິ່ງວ່າຄົນລາວເຮົາເຮັດຢູທູບຢູ່ປະເທດລາວ ໃຊ້ເບີລາວ ອິນເຕີເນັດລາວ ໄດ້ເງິນແທ້ບໍ່? ຫຼັງຈາກນັ້ນຂ້ອຍກະໄປກົດຕິດຕາມຊ່ອງຄົນລາວຫຼາຍໆຊ່ອງ, ສ່ວນຫຼາຍຈະເປັນຊ່ອງໃຫຍ່ໆເນາະ ທີ່ເຂົາເຈົ້າເຮັດມາແລ້ວ ໄດ້ເງິນແລ້ວ, ເຂົາເຈົ້າເອົາອອກມາໃຫ້ເບິ່ງ, ແລ້ວກະຢູ່ຫັ້ນມັນຈະມີຂໍ້ມູນ, ແລ້ວຂ້ອຍກະແຊັດໄປຖາມເຂົາເຈົ້າວ່າເປັນຈັ່ງໃດ ເຮັດຢູທູບມາຈັກປີແລ້ວ ໄດ້ເງິນແທ້ບໍ່? ເຂົາເຈົ້າກະຕອບມາເນາະ ຕອບມາວ່າໄດ້ເນາະ. ຫຼາຍໆຊ່ອງ ຫຼາຍໆຊ່ອງເຂົາເຈົ້າເຮັດກະໄດ້, ຄົນລາວເຮັດຢູທູບໄດ້, ຄົນລາວເຮັດຢູທູບໄດ້ເງິນ, ສາມາດເປີດສ້າງລາຍໄດ້ຢູ່ປະເທດລາວ, ໃຊ້ເບີລາວກະໄດ້, ໃຊ້ອິນເຕີເນັດລາວ ແລ້ວກະອັບໂຫຼດວິດີໂອຢູ່ລາວກະເຮັດໄດ້, ຖ້າຜ່ານເກນເນາະ, ເພາະວ່າກົດເກນຢູທູບ ຄືເຮົາເຂົ້າໄປອ່ານກົດເກນຂອງຢູທູບ ມັນຈະບອກວ່າຕ້ອງມີຜູ້ຕິດຕາມ 1000 ຄົນ ແລ້ວກະຍອດຮັບຊົມນີ້ 4000 ຊົ່ວໂມງ ພາຍໃນ 1 ປີ 1 ປີເລີຍເດ້, ຖືວ່າມັນໃຫ້ເວລາດົນຢູ່ເນາະ. ເຊັ່ນວ່າຊ່ອງຂອງຄົນລາວຊ່ອງໃຫຍ່ໆ ຄືວ່າອາຈານປອນຊີ້ນະເນາະ, ຂໍອະນຸຍາດເອີ່ຍເຖິງຊື່ເດີ ເພາະວ່າກະເຄີຍແຊັດໄປຖາມລາວ, ລາວກະວ່າໄດ້ເນາະ. ຫຼັງຈາກຜ່ານກົດຜ່ານເກນຂອງຢູທູບແລ້ວ ລາວກະລົງບັນຊີ ປະກອບບັນຊີໃສ່ທະນາຄານລາວ ໄດ້ໝົດເລີຍ. ຖືວ່າດີເນາະພີ່ນ້ອງ, ສຳລັບແມ່ນໃຜທີ່ຢາກເຮັດ ຢາກສ້າງລາຍໄດ້ທາງຢູທູບ ກະສາມາດເຮັດໄດ້, ແຕ່ຕ້ອງໄດ້ໃຊ້ຄວາມສາມາດເນາະ ວ່າຕ້ອງຂະຫຍັນ ແລ້ວກະຕ້ອງຄອນເທັນຕ້ອງດີ ຕ້ອງມີເນື້ອຫາ ຕ້ອງມີເນື້ອຫາດີ ມີຍອດວິວຫຼາຍໆ ແມ່ນໄດ້ເງິນແນ່ນອນເນາະ. ຢູ່ລາວຫຼາຍຄົນແລ້ວເຂົາເຈົ້າເຮັດ, ເຊັ່ນວ່າມີຫຼາຍຊ່ອງ ດຽວຂ້ອຍຊິເອົາຂຶ້ນໃຫ້ເບິ່ງເດີ ວ່າຊ່ອງໃດແດ່ເຂົາເຈົ້າກະໄດ້ເງິນເນາະ, ເປັນຕົວຢ່າງພຽງເລັກນ້ອຍ, ແຕ່ວ່າກະບໍ່ໄດ້ໄປເບິ່ງໝົດດອກວ່າມີໃຜແດ່ໄດ້ເນາະ. ເຊັ່ນວ່າ ສີ່ຫ້າຊ່ອງແຫຼະ ຂ້ອຍໄດ້ລົມ ແລ້ວກະໄດ້ແຊັດໄປຖາມເພິ່ນ, ເພິ່ນກະວ່າໄດ້ຢູ່ເມືອງລາວ, ແຕ່ວ່າຊິໄດ້ຫຼາຍໄດ້ໜ້ອຍຫັ້ນກະຂຶ້ນຢູ່ກັບຄວາມສາມາດ ຂຶ້ນຢູ່ກັບການຍອດວິວຂອງເຮົາເນາະ. ຫຼັງຈາກຜ່ານກົດຜ່ານເກນແລ້ວ ເພິ່ນກະເບິ່ງວ່າເຮົາລົງຄລິບປົກກະຕິບໍ່, ຄລິບເຮົາດັງບໍ່, ມີຍອດວິວຫຼາຍບໍ່, ໄດ້ຈັກລ້ານຈັກໝື່ນ. ຄືຂອງຊ່ອງບ່າວຕຽງນີ້ບໍ ລາວເອົາອອກມາໃຫ້ເບິ່ງ ລາວກະວ່າຄລິບໜຶ່ງຫັ້ນ ແຕ່ລະຄລິບຍອດວິວລາວເປັນໝື່ນເປັນແສນ, ຄລິບ 10000 ຫັ້ນລາວໄດ້ຢູ່ 10000 ວິວເດ້ 10000 ວິວຫັ້ນໄດ້ຢູ່ປະມານ ແຕ່ຄືວ່າ 91 ໂດລານີ້ແຫຼະເນາະ. ມັນກະສະສົມຫຼາຍໆຄລິບເດ້ ຕໍ່ເດືອນໜຶ່ງ ເຂົາເຈົ້າກະຖ້າຍອດສະສົມຮອດ 100 ໂດລານີ້ ມັນກະ ເຂົາຈະໂອນເຂົ້າບັນຊີໃຫ້, ທາງຢູທູບຈະໂອນເຂົ້າບັນຊີໃຫ້. ເພາະວ່າເຮົາຈະຢູ່ປະເທດລາວ, ຢູ່ປະເທດລາວກະສາມາດເຮັດໄດ້ເນາະພີ່ນ້ອງ. ກະຕາມນີ້ເນາະ, ກະຊິບໍ່ເວົ້າຫຼາຍ ເພາະວ່າຫຼາຍຄົນກະຄືຊິຮູ້ແລ້ວແຫຼະວ່າເຮັດຢູທູບ. ອັນນີ້ກະຫາກໍມາຮຽນຮູ້ ຢາກເຮັດ ຢາກມີລາຍໄດ້ຄືເພິ່ນນຳກັນເນາະ, ຄືກັນຫັ້ນແຫຼະ. ເອົາ ສຳລັບມືໃໝ່ ຫຼື ມືເກົ່າກະແລ້ວແຕ່ເນາະ, ລົງມືມາເຮັດຢູທູບ ແລ້ວກະຂໍໃຫ້ຜ່ານກົດຜ່ານເກນ ມີລາຍໄດ້ ສ້າງລາຍໄດ້ໄປນຳກັນເນາະ. ຂໍຂອບໃຈຫຼາຍໆ, ສູ້ໆເດີ.